າວເຈນໄມ່ໄປສະໄປລ້າງນຳເຂົາບໍ່ນີ້ນະ? ໄປຍັງລະ ໄປບໍ່ຈັກໜ້ອຍ? ເຄີຍຈະຂຶ້ນແລ້ວບໍ່ນີ້ນະ? ຍັງ. ແລ້ວຕອນນີ້ກໍກຳລັງຄືຊິຮອດວັດແລ້ວນະທຸກຄົນ. ຖືວ່າຄຶກຄື້ນມ່ວນຊື່ນສົມຄວນພີ່ນ້ອງເອີຍ. ການແຫ່ເຮີເຮົາໄປໄວ້ຢູ່ໃນວັດໃນວານະພີ່ນ້ອງເນາະ. ທັງພໍ່ບ້ານ ທັງເຈົ້າຈຳ ເຖົ້າແກ່ນາຍໂຮມ. ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຫຼື ຝັ່ງໄທ ຫຼື ສະຫະລັດອາເມລິກາ. ມື້ນີ້ຂ້ອຍວ່າຊິພາທຸກຄົນມາເບິ່ງເຂົາແຫ່ເຮີໂສງ. ອັນນີ້ຊິເປັນເຮີໂສງບ້ານວຽງໄຊເນາະພີ່ນ້ອງເນາະ. ເພິ່ງເອົາມາໃໝ່ໆ ພີ່ນ້ອງເອີຍ, ຫາກະເອົາມາວານມື້ຊືນນີ້ ແຕ່ວ່າຍັງບໍ່ໄດ້ແຫ່ເຂົ້າວັດເນາະພີ່ນ້ອງເນາະ. ມື້ນີ້ເຂົາວ່າຊິແຫ່ເຮົາໄປໄວ້ຢູ່ວັດພີ່ນ້ອງເອີຍ. ຖ້າເຕັມພ້ອມໄປໂສງໃນງານແຂ່ງເຮີໜອງສະໃຫຍ່ ເມືອງອາດສະພອນເນາະພີ່ນ້ອງເນາະ. ອັນນີ້ເຂົາຊິເອົາມາແຕ່ແກ້ງເກາະເນາະພີ່ນ້ອງເນາະ, ເຮີລຳນີ້ ເມືອງຈຳພອນພີ່ນ້ອງເອີຍ. ໄດ້ໄປເອົາມາວານມື້ຊືນນີ້, ມື້ນີ້ກະຊິແຫ່ເຮົາໄປວັດພີ່ນ້ອງເອີຍ. ຫຼັງຈາກແຫ່ມາຮອດບ້ານແລ້ວກະຊິພາດຽວແຫ່ເຮົາໄປ. ຫຼັງຈາກແຫ່ກະຊິມີຄົນຫຼາຍໆ ພີ່ນ້ອງເອີຍ. ໄປ ຍ່າງເຮົາໄປເບິ່ງເຄີໆນຳກັນພີ່ນ້ອງເອີຍ. ອັນນີ້ກະຊິເປັນສີດ້ານໃນມັນເນາະພີ່ນ້ອງເນາະ, ນີ້ປະມານນີ້. ຄົນກະຖືວ່າແຊວໆຢູ່ໄດ໋ ຫຼືດ້ານທ້າຍມັນປະມານນີ້. ຖືວ່າງາມສົມຄວນໄດ໋ເຮີລຳນີ້ກະພີ່ນ້ອງເອີຍ. ທາງພຸ້ນຊິເປັນດ້ານໂຫມັນພີ່ນ້ອງເອີຍ. ແລ້ວຂ້ອຍກະຊິຍ່າງເລາະໄປເບິ່ງທາງດ້ານໂຫມັນລະພີ່ນ້ອງເອີຍ. ຖືວ່າສີກະງາມສົມຄວນເດ້ພີ່ນ້ອງເອີຍ. ງາມພີ່ນ້ອງ. ແລ້ວຈັກໜ້ອຍນີ້ກະຊິແຫ່ເຮົາໄປໄວ້ຢູ່ວັດພີ່ນ້ອງເອີຍ. ແຫ່ເຮົາໄປໄວ້ຢູ່ຕີລາງຢູ່ວັດພຸ້ນລະ, ແລ້ວກະສູດຊອຍອີ່ຫຍັງເປັນທີ່ຮຽບຮ້ອຍ. ໄປເອົາຢູ່ເຊີວ່າເຮີນີ້ນະ? ເອົາຢູ່ ເກາະ ເກາະເນາະ, ເມືອງຈຳພອນເນາະ. ເມືອງຈຳພອນ. ມາຮອດມື້ເລີວະ? ມາຮອດມື້ເລີ? ຮອດມື້ຊືນນະ. ມາຮອດມື້ຊືນນັ້ນເນາະ. ມື້ນີ້ຊິແຫ່ເຮົາໄປໄວ້ຢູ່ວັດພຸ້ນມື້ນີ້ນະ. ແລ້ວກະຊິເອົາລົງລ່ອງບໍ່ນີ້ນະ? ມື້ເລີເອົາລົງລ່ອງນີ້ນະ? ຍັງບໍ່ຮູ້. ໄວ້ເຫິງໆແດ່ເນາະ. ຊ້ອມກະຊ້ອມລຳເກົ່ານຳກ່ອນເນາະ. ໂຄລຳເກົ່າຊ້ອມ. ມື້ເລີວ່າໂສງອັນໜອງສະໃຫຍ່ນະ? ໜອງສະໃຫຍ່ວັນທີ 30. ທີ 30 ເນາະ. ວັນທີ 30 31 ວັນທີ 1 3. ແຕ່ເກົ່ານັ້ນມີແຕ່ສອງມື້ເນາະ ແຕ່ເກົ່າເນາະ. ປີນີ້ເຮັດສາມມື້ເນາະ. ປະມານນັ້ນພີ່ນ້ອງເອີຍ. ອັນນີ້ກໍຊິເປັນດ້ານໂຫມັນເນາະພີ່ນ້ອງເນາະ. ຖືວ່າງາມສົມຄວນນະພີ່ນ້ອງເອີຍ. ດ້ານໂຫມັນຊິມີດອກກຸຫຼາບພີ່ນ້ອງເອີຍ ແລ້ວກໍມີອັນນັ້ນນຳແດ່. ຖືວ່າຍາວໃຫຍ່ສົມຄວນລຳນີ້ເນາະພີ່ນ້ອງເນາະ. 12 ສີພາຍພີ່ນ້ອງເອີຍ. ອັນນີ້ຊິເປັນຂາຍອູ່ຕໍ່ເຮີເນາະພີ່ນ້ອງເນາະ. ຂາຍບັ້ງໄຟອິນຊີເຫຼັກພີ່ນ້ອງເອີຍ. ຖືວ່າເປັນຕໍ່ເຮີກະຖືວ່າແນບນຽນສົມຄວນເດ້ພີ່ນ້ອງເອີຍ. ສີເປັນທ່າກະງາມສົມຄວນເດ້ນີ້. ອໍ ອັນນີ້ຊິຕົບກອງຫາງພີ່ນ້ອງ. ນ້ອງໆເຂົາກະຊິຕີກອງຕຸ້ມ. ອັນນີ້ກະຊິລອງກອງຫາງພີ່ນ້ອງ. ກອງຕຸ້ມກອງຫາງສະໄນເຮົາມາແລ້ວເດີພີ່ນ້ອງເອີຍ. ແສງກະມີນີ້ ປະມານນີ້. ການແຫ່ເຮີເຮົາວັດນີ້ເນາະພີ່ນ້ອງເນາະ. ອັນນີ້ຊິເປັນການແຫ່ເຮີເຮົາໄປພີ່ນ້ອງ. ແຫ່ເຮົາໄປໄວ້ຢູ່ວັດຕອນນີ້ພີ່ນ້ອງເອີຍ. ຕອນນີ້ກຳລັງຫາກະຮອດທາງເຮົາບ້ານພີ່ນ້ອງເອີຍ. ບັນຍາກາດມັນກະຊິເປັນປະມານນີ້ເນາະພີ່ນ້ອງເນາະ. ການແຫ່ເຮີກັນເນາະພີ່ນ້ອງເນາະ. ເຈົ້າຈຳກະຊິນັ່ງຢູ່ດ້ານເທິງພີ່ນ້ອງເອີຍ ປະມານນີ້. ຊິມີເຈົ້າຈຳນັ່ງຢູ່ໃນເຮີພີ່ນ້ອງເອີຍ. ບໍ່ນີ້ນະ? ຫຼານເນາະ. ຕອນນີ້ກໍເລີ່ມຊິຮອດບ້ານໃຫຍ່ແລ້ວນະທຸກຄົນ ນີ້ກຳລັງແຫ່ຮອດບ້ານໃຫຍ່ນະພີ່ນ້ອງເນາະ ແຕ່ວ່າຍັງມີເຄິ່ງບ້ານຢູ່. ຫາກະວິດແຕ່ບ້ານນ້ອຍ ເຮົາຫາບ້ານໃຫຍ່ພີ່ນ້ອງ ປະມານນີ້. ແລ້ວຕອນນີ້ກໍກຳລັງຮອດເຄິ່ງບ້ານນະພີ່ນ້ອງເນາະ ແລ້ວກໍຊິແຫ່ເຮົາໄປໜ້າວັດພຸ້ນລະພີ່ນ້ອງເອີຍ. ກຳລັງຮອດເຄິ່ງບ້ານ ກາຍໄປຮອດນີ້ໜ້ອຍໜຶ່ງກໍຊິຮອດວັດນະພີ່ນ້ອງເນາະ. ຊິຮອດວັດແລ້ວນະທຸກຄົນ ນີ້ຖືວ່າຄຶກຄື້ນມ່ວນຊື່ນສົມຄວນພີ່ນ້ອງເອີຍ. ການແຫ່ເຮີເຮົາໄປໄວ້ຢູ່ໃນວັດໃນວານະພີ່ນ້ອງເນາະ ທັງພໍ່ບ້ານ ທັງເຈົ້າຈຳ ເຖົ້າແກ່ນາຍໂຮມ ໄວໜຸ່ມ ແລ້ວກໍໄວເດັກນ້ອຍນະພີ່ນ້ອງເນາະ. ບັນຍາກາດມັນກະຊິເປັນປະມານນີ້ເນາະພີ່ນ້ອງເນາະ. ຕອນນີ້ກໍກຳລັງຊິເຮົາໜ້າວັດນະທຸກຄົນ ອີກຈັກໜ້ອຍກະຊິຮອດວັດເນາະພີ່ນ້ອງເນາະ. ຕອນນີ້ ບັນຍາກາດກໍຖືວ່າບໍ່ໄດ້ທຳມະດານະພີ່ນ້ອງເນາະ ການແຫ່ເຮີເຮົາວັດນີ້ກໍ ອັນນີ້ກໍຊິເປັນໜ້າວັດນະທຸກຄົນ ອັນນີ້ຊິເປັນປະຕູທາງເຂົ້າວັດນະພີ່ນ້ອງເນາະ. ນີ້ຖືວ່າສວຍສົດງົດງາມຢູ່ ປະຕູທາງເຂົ້າວັດກະ ຕອນນີ້ກໍກຳລັງເລີ່ມຊິເຮົາໄປໄວ້ຢູ່ໃນວັດນະພີ່ນ້ອງເນາະ. ມີທັງເດັກນ້ອຍ ມີທັງຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ເນາະພີ່ນ້ອງເນາະ. ນີ້ພາກັນແຫ່ເຮົາມາ ຊາວບ້ານວຽງໄຊ ຖືວ່າບັນຍາກາດຄຶກຄື້ນມ່ວນຊື່ນສົມຄວນພີ່ນ້ອງເອີຍ ຄຶກຄັກ ຖືວ່າມີສີສັນຂຶ້ນມາ. ຖ້າຄົນມາຫຼາຍກວ່ານີ້ ໜ້າຊິມ່ວນກວ່ານີ້. ອັນນີ້ກໍຍັງ ຂະໜາດນີ້ຍັງມ່ວນແລ້ວພີ່ນ້ອງເອີຍ. ອໍເຕ ນີ້ກຳລັງເຮົາໄປໄວ້ຢູ່ໃນວັດພີ່ນ້ອງເອີຍ. ຕອນນີ້ກຳລັງ ຫ້າງກຳລັງຊີວິດຮອດທາງເຂົ້າປະຕູວັດເນາະພີ່ນ້ອງ. ປະຕູວັດກໍຖືວ່າງາມສົມຄວນເດ້ພີ່ນ້ອງເອີຍ ເຮັດໂດຍໄມ້ພີ່ນ້ອງເອີຍ ໃຊ້ໄມ້ເຮັດງາມໆ ພີ່ນ້ອງເອີຍ ແລ້ວກໍທາສີ ໄມ້ກໍຊິເປັນໄມ້ແດງພີ່ນ້ອງເອີຍ ໄມ້ເນື້ອແຂງ ຖືວ່າທົນທານຕໍ່ແດດຕໍ່ຝົນພີ່ນ້ອງເອີຍ. ຕອນນີ້ກໍໄດ້ເຮົາມາຮອດດ້ານໃນເປັນທີ່ຮຽບຮ້ອຍແລ້ວນະທຸກຄົນ ນີ້ ແລ້ວເຂົາກໍຊິຈອດໄວ້ດ້ານນີ້ເນາະທຸກຄົນເນາະ. ນີ້ ຈອດໄວ້ດ້ານນີ້ ແລ້ວກະເຈົ້າຈຳເພິ່ນກະຊິລົງມາເນາະພີ່ນ້ອງເນາະ. ເຈົ້າຈຳເພິ່ນລົງມາແລ້ວ ເຈົ້າຈຳເພິ່ນກະຊິສູດຢູ່ດ້ານໂຫນພຸ້ນລະພີ່ນ້ອງເອີຍ. ອັນນີ້ກະຊິເອົາລົດຈອດໄວ້ນີ້ກ່ອນເນາະພີ່ນ້ອງເນາະ ແລ້ວກະເອົາເຮີກະຊິໄວ້ນີ້ກ່ອນ ຊິຈອດໄວ້ນີ້ກ່ອນ ໄວ້ຮົ່ມນີ້ພີ່ນ້ອງເອີຍ. ແລ້ວຄົນກະຊິພາກັນແຫ່ອ້ອມວັດນະພີ່ນ້ອງ ປະມານນີ້. ອັນນີ້ກະຊິແຫ່ອ້ອມວັດຈັກສາມຮອບພີ່ນ້ອງເອີຍ. ເຈົ້າຈຳເພິ່ນຊິພາແຫ່ພີ່ນ້ອງເອີຍ. ນີ້ ເຈົ້າຈຳເພິ່ນຊິຍ່າງນຳທາງກ່ອນ ແລ້ວກະມີກອງຍ່າງນຳຫຼັງເນາະພີ່ນ້ອງເນາະ. ຖືວ່າງານນີ້ກະມ່ວນຊື່ນຄຶກຄື້ນສົມຄວນນະພີ່ນ້ອງເອີຍ ບໍ່ໄດ້ທຳມະດານະງານນີ້ ສ່ຳງານຍິ່ງໃຫຍ່ພີ່ນ້ອງເອີຍ. ຂະໜາດແຫ່ເຮີເຮົາໄປໄວ້ຢູ່ໃນວັດຊື່ໆໄດ໋ນີ້ນະ. ຖ້າງານບຸນໃຫຍ່ນະຊິມ່ວນຄຶກຄື້ນກວ່ານີ້ພີ່ນ້ອງເອີຍ. ບ້ານວຽງໄຊນະເປັນບ້ານມັກມ່ວນມັກຊື່ນເນາະພີ່ນ້ອງເນາະ ປະມານນີ້. ດ້ານນັ້ນຊິເປັນສາວເຈນນີ້ພີ່ນ້ອງເອີຍ ເພິ່ນກໍຊິຄ້າງຈ້ອງ. ຫຼັງຈາກເຂົາແຫ່ມາຮອດດອນຄໍຢູ່ນີ້ກະຊິໄດ້ຮອບໜຶ່ງເນາະພີ່ນ້ອງເນາະ. ຕອນນີ້ຫາກະໄດ້ຮອບໜຶ່ງ ຍັງອີກສອງຮອບພີ່ນ້ອງເອີຍ. ຖືວ່າສີສັນບັນຍາກາດກະຖືວ່າຄຶກຄື້ນມ່ວນຊື່ນສົມຄວນນະພີ່ນ້ອງ ບໍ່ໄດ້ທຳມະດານະງານນີ້ນະ. ຖືວ່າກອງຫາງສະໄນແສງກອງຕຸ້ມເນາະພີ່ນ້ອງເນາະ. ກະຊິເປັນຮອບທີສອງເນາະພີ່ນ້ອງເນາະ. ຖ້າແຫ່ມາຮອດດອນຄໍຢູ່ນີ້ກະຊິເປັນຮອບທີສອງ ຍັງອີກຮອບໜຶ່ງພີ່ນ້ອງເອີຍ ແລ້ວກະຊິຢ່າ ຫຼັງຈາກໄດ້ສາມຮອບແລ້ວກະ ແລ້ວຕອນນີ້ກະໄດ້ແຫ່ຮອດສາມຮອບແລ້ວພີ່ນ້ອງເອີຍ ແລ້ວກະຊິແຫ່ໄປດອນເຮີຢູ່ພຸ້ນອີກພີ່ນ້ອງເອີຍ ປະມານນີ້. ຊ້ຳບຸນເຍີພີ່ນ້ອງເອີຍ ຄວາມມ່ວນນະ ຂະໜາດຄົນບໍ່ຫຼາຍປານເລີຍກະ ປໍ ຄຶກຄື້ນມ່ວນຊື່ນສົມໂພດພີ່ນ້ອງເອີຍ ຂະໜາດແມ່ນບຸນແຫ່ກິນເຫຼົ້າເດ້ນີ້ໃດ ຖ້າບຸນແຫ່ກິນເຫຼົ້າຖືວ່າມ່ວນຊື່ນຄຶກຄື້ນກວ່ານີ້ພີ່ນ້ອງເອີຍ. ບັດນີ້ກະຊິແຫ່ໄປເຊີດອນເຮີຢູ່ພຸ້ນລະເນາະພີ່ນ້ອງເນາະ ພາໄດ້ແຫ່ໄປພຸ້ນ. ນີ້ກະຊິແຫ່ມາດອນເຮີຢູ່ເນາະທຸກຄົນນີ້ ຈະຈຳຊິພາໄດ້ແຫ່ມາພີ້. ອັນນີ້ກະຜູ້ເຖົ້າຜູ້ແກ່ເພິ່ນກຳລັງປ້ອນເນາະພີ່ນ້ອງເນາະ ປ້ອນເງິນເຊີຂັນນີ້ ປ້ອນເງິນເຊີຂັນນີ້ ຜູ້ 10 ຜູ້ 20 ກະໄດ້ເນາະພີ່ນ້ອງເນາະ ຜູ້ 5 ຜູ້ 10 ຫຼືມີຕາມຈິດໃຈສັດທາເນາະພີ່ນ້ອງເນາະ ມີເທົ່າໃດກະຊິປ້ອນ ມີສອງມີສາມກະໄດ້ ບໍ່ວ່າກັນເນາະພີ່ນ້ອງເນາະ. ກໍເລີຍມີຈິດໃຈສັດທາ ເຊີສ່ຳເລີເນາະພີ່ນ້ອງເນາະ ກະເຊີ ມີ 5 ມີ 10 ມີ 20 ມີສອງ ມີ 3000 ກະປ້ອນເນາະພີ່ນ້ອງເນາະ ປະມານນີ້. ແລ້ວຂ້ອຍກະຊິຍ່າງເຮົາໄປປ້ອນເງິນເຊີຂັນນັ້ນເນາະພີ່ນ້ອງເນາະ ປະມານ 8000 ພີ່ນ້ອງເອີຍ ຂ້ອຍກະຊິປ້ອນເງິນເຊີຂັນຫັ້ນ 8000 ກີບພີ່ນ້ອງເອີຍ ນີ້. ຕອນນີ້ກະຊິມາສະລ້າງເນາະພີ່ນ້ອງເນາະ ຈະຈຳເພິ່ນຊິສະລ້າງ ແລ້ວກະຍ່າຄູເພິ່ນຊິສະລ້າງເຮີໃໝ່ພີ່ນ້ອງເອີຍ. ອັນນີ້ຊິເປັນເຮີລຳໃໝ່ຂອງບ້ານວຽງໄຊ ຖືວ່າຍາວສົມຄວນພີ່ນ້ອງເອີຍ ຍາວກວ່າລຳແຕ່ລະລຳເອົາມາ ລຳກ່ອນນີ້ພີ່ນ້ອງເອີຍ ລຳກ່ອນນັ້ນຊິຂີ້ນກວ່ານີ້ພີ່ນ້ອງເອີຍ ລຳນີ້ຍາວແຮງພີ່ນ້ອງ ຄວາມຍາວມັນ. ຕອນນີ້ຍ່າຄູເພິ່ນກຳລັງສະລ້າງເນາະພີ່ນ້ອງເນາະ ເຮີໃໝ່. ນີ້ເຈົ້າຈຳ ຫຼື ຍ່າເພິ່ນຊິສະນະພີ່ນ້ອງເນາະ ພໍ່ບ້ານ ນີ້ຊິພາດຽວສະໄປກ່ອນ ພໍ່ບ້ານສະໄປກ່ອນ ຍ່າ ແລ້ວກະຕາຈຳເພິ່ນສະເນາະພີ່ນ້ອງເນາະ. ຫຼັງຈາກສະລ້າງເພີແລ້ວນີ້ກະຊິຫາມລົງໄວພີ່ນ້ອງເອີຍ ບາດນີ້ກະຊິພາດຽວຫາມລົງໄວບາດນີ້. ອັນນີ້ກະຈານເພິ່ນກະຊິມັດເຊີໂຫມັນພີ່ນ້ອງເນາະ ຊິມັດພາຍ ມັດແພ ມັດເງິນເຊີ ນີ້ ສະລ້າງໃຫ້ມັນຈົບມັນງາມ. ອາຈານເພິ່ນກຳລັງສະ. ພາດຽວ ພາດຽວສະດຽວລ້າງພີ່ນ້ອງເອີຍ ໃຫ້ມັນຈົບມັນງາມ ໃຫ້ມັນສັດ ໃຫ້ມັນພິເລີນັ້ນແຫຼະ ສັດມັນວ່ອງມັນໄວ ບໍ່ລົ້ມບໍ່ຈົມເນາະພີ່ນ້ອງເນາະ. ໄປແຂ່ງຢູ່ບ້ານເລີເມືອງເລີກະ ມັນມີໂຊກມີໄຊ. ສາວເຈນໄມ່ໄປສະໄປລ້າງນຳເຂົາບໍ່ນີ້ນະ? ໄປຍັງລະ ໄປບໍ່ຈັກໜ້ອຍ? ເຄີຍຈະຂຶ້ນແລ້ວບໍ່ນີ້ນະ ຍັງ? ກະຊິພາກັນສະກັນລ້າງເນາະພີ່ນ້ອງເນາະ ປະມານນີ້. ອັນນີ້ຊິເປັນການເຄນເຮີ ເຮີຍ່າເພິ່ນ. ເຖົ້າແກ່ໄດ້ນ້ອມນຳມາ ເວົ້າເປັນຄວາມລາວໂລດໄດ໋ ມາຖວາຍແດ່ຄູບາອາຈານ ເຮີຮັ່ງເຮີມີເປັນເສດຖີຈົນເຖົ້າ ຖວາຍແກ່ຄູ. ເຈົ້າ ເຄີຍມີຄູກໍເຮີມັນຄູ ເຈົ້າແນວມັນແລ້ວ ເຄີຍດີກໍມາດີກວ່າເກົ່າ. ບັດນີ້ຂໍໃຫ້ຄຸນພະພຸດທະເຈົ້າ ເຈົ້າທີ່ເຈົ້າທາງ ເຈົ້າວັດເຈົ້າວາ ເຈົ້າບ້ານເຈົ້າເມືອງ ຊາວບ້ານເວງ ລູກບ້ານຫຼານທ່າ ໄດ້ມາມອບເຄື່ອງເທດໃຫ້ຄູບາອາຈານ ເຮີເຫຼັ້ມນີ້ ເຂົາໄດ້ມາເປັນເຄື່ອງທຳຂອງຜູ້ໃນວັດໃນວາ ເປັນຊະຕາຂອງບ້ານ. ຂໍໃຫ້ເຈົ້າທີ່ເຈົ້າທາງ ເຈົ້າວັດເຈົ້າວາ ມາອະນຸໂມທະນາຮ່ວມກຸສົນນີ້ແລ້ວ ຂໍໃຫ້ເປັນພະລະກຸສົນແກ່ໂຕຍາດໂຍມທັງຫຼາຍເດີ. ເດີ ເດີ. ໂອ້ຍ ສະບາຍເນາະ ຢ່າໄດ້ປ່ອຍເລີຍ ໂອ້ຍ ນີ້ກໍເກົ່າເລີຍ ນີ້ລະ ນີ້ກໍເກົ່າເລີຍ ພຸ້ນລະ ໂອ້ ຄືຢາຂະໜາດ. ເຢີໄລ່ຫຼັງເຂົາໄປກ່ອນ ເຂົາໄປກ່ອນ ຊີ້ໄປໄດ້. ວ່າດຽວຫັງດຽວມີເປັນເສດຖີຄົນເຖົ້າ. ອັນນີ້ກໍໄດ້ຂຽນເຮີຍ່າເພິ່ນເປັນທີ່ຮຽບຮ້ອຍແລ້ວນະທຸກຄົນ ແລ້ວກໍຊິໂຈມເຮີລົງໄປໄວ້ຢູ່ໃນວັດໃນວານີ້ເນາະພີ່ນ້ອງເນາະ ຫາບ່ອນໄວ້ເຮີບາດນີ້ພີ່ນ້ອງເອີຍ. ແລ້ວກໍຊິຫາມມາໄວ້ນີ້ທຸກຄົນ ນີ້ ປະມານນີ້ ຫາມມາໄວ້ນີ້ ແລ້ວກໍຊິເຮັດຮ່າງໄວ້ເນາະທຸກຄົນເນາະ ນີ້ຫາມມາໄວ້ນີ້ກ່ອນ ຊິເຮັດຮ່າງໄວ້. ຈາກເອົາໄວ້ເພີແລ້ວນີ້ກະຊິພາດຽວຂຶ້ນເມືອເພີເມືອມັນນະພີ່ນ້ອງເນາະ. ຫຼັງຈາກໄວ້ແລ້ວ ແລ້ວກະຊິໂກບໄວ້ພີ່ນ້ອງເອີຍ ແລ້ວກະຊິເຮັດຮ່າງໄວ້. ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ເນາະພີ່ນ້ອງເນາະ. ແລ້ວເຈີກັນໃໝ່ໃນຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມກັນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.